ວັນທີ 21 ພຶດສະພາ 2025 ຜ່ານມານີ້, ແຂວງຫົວພັນ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ເມືອງຈາງເຈຍເຈຍ ສາທາລະນະລັດ ປະຊາຊົນຈີນ ໄດ້ຈັດກອງປະຊຸມປຶກສາຫາລືວຽກງານຮ່ວມມືສົ່ງເສີມພັດທະນາດ້ານວັດທະນະທຳ ແລະ ການທ່ອງທ່ຽວ ຢູ່ທີ່ຫ້ອງປະຊຸມຫ້ອງວ່າການປົກຄອງແຂວງ, ໂດຍການເຂົ້າຮ່ວມຂອງທ່ານ ບຸນວິໄສ ກົງປາລີ ກຳມະການພັກແຂວງ, ຫົວໜ້າຫ້ອງວ່າການແຂວງຫົວພັນ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ທ່ານ ເຊຍ ຈິນສາງ ປະທານກຸ່ມບໍລິສັດຈິນຈຽງລາວ ພ້ອມດ້ວຍຄະນະທັງສອງຝ່າຍເຂົ້າຮ່ວມ. ກອງປະຊຸມທັງສອງຝ່າຍໄດ້ລາຍງານສະພາບການທ່ອງທ່ຽວໄລຍະຜ່ານມາໃຫ້ກັນແລະກັນຊາບ, ເຊິ່ງເມືອງຈາງເຈຍເຈຍມີຄວາມສົນໃຈທີ່ຈະນຳເອົາບໍລິສັດເຂົ້າມາສຳຫຼວດ ເພື່ອລົງທຶນສຳປະທານ ແລະ ພັດທະນາແຫຼ່ງທ່ອງທ່ຽວຂອງແຂວງຫົວພັນ. ໃນນີ້ເມືອງເປົ້າໝາຍທີ່ຈະພັດທະນາແມ່ນເມືອງຊຳເໜືອ ແລະ ເມືອງວຽງໄຊ, ເຊິ່ງກິດຈະກຳຫຼັກແມ່ນພັດທະນາແຫຼ່ງທ່ອງທ່ຽວທຳມະຊາດ, ປະຫວັດສາດ ແລະ ວັດທະນະທຳ. ພ້ອມນີ້ຍັງຈະໄດ້ອອກແບບສ້າງໂຮງແຮມແບບບູຮານປະສົມປະສານແບບໃໝ່, ພາຍນອກຕົບແຕ່ງເປັນເຮືອນເອກະລັກຊົງລາວ ເພື່ອດຶງດູດນັກທ່ອງທ່ຽວພາຍໃນ ແລະ ຕ່າງປະເທດເຂົ້າມາທ່ຽວຊົມແຂວງຫົວພັນໃຫ້ນັບມື້ເພີ່ມຂຶ້ນ, ທັງເປັນການສ້າງວຽກເຮັດງານທຳໃຫ້ແກ່ຊາວໜຸ່ມ ແລະ ປະຊາຊົນພາຍໃນແຂວງຫົວພັນໃຫ້ມີລາຍຮັບເຂົ້າສູ່ຄອບຄົວ, ກ້າວໄປເຖິງຫຼຸດພົ້ນຈາກຄວາມທຸກຍາກຕາມຫ້າທ່າແຮງຂອງແຂວງ ໃຫ້ບັນລຸຄາດໝາຍທີ່ວາງໄວ້. ການຈັດກອງປະຊຸມຄັ້ງນີ້ເພື່ອແນໃສ່ສືບຕໍ່ປະຕິບັດສົນທິສັນຍາຮ່ວມມືລະຫວ່າງສອງພັກສອງລັດຖະບານລາວ-ຈີນ, ໂດຍສະເພາະແມ່ນແຂວງຫົວພັນ ແລະ ເມືອງຈາງເຈຍເຈຍ ໄດ້ຮັບການຈັດຕັ້ງປະຕິບັດໃຫ້ເກີດດອກອອກຜົນ, ເຮັດໃຫ້ສາຍພົວພັນນັບມື້ແໜ້ນແຟ້ນຍິ່ງໆຂຶ້ນ. ຕຳຫຼວດສືບສວນສອບສວນຂອງຕຳຫຼວດລາວ ມີບົດບາດເຫຼື້ອມໃສດັ່ງດາວ ພັດທະນາກ້າວເຕີບໃຫຍ່ເຂັ້ມແຂງ ພາຍໃຕ້ການນຳຄະນະພັກຊີ້ນຳເບິ່ງແຍງ ອຸ້ມຊູເປັນພະລັງແຮງ ຊີ້ທາງສ່ອງແຈ້ງຢູ່ທຸກເວລາ ສືບສວນຊອກຫາບັນດາປັດໄຈສາເຫດ ເກີດຂຶ້ນໃນທົ່ວປະເທດ ທຸກຂົງ